ມາຕໍ່ທີ່ໄວຍາກອນປະໂຫຍກປຽບທຽບດ້ວຍ 比 A 比 B A ກວ່າ B. ຂໍ້ 1 ນ້ອຍ ເມື່ອຕົວສະແດງເປັນຄຳຄຸນນາມຈະມີໂຄງສ້າງດັ່ງນີ້. 北京比上海大 ປັກກິ່ງໃຫຍ່ກວ່າຊຽງໄຮ້. 笨米比馬克高 ບຸນມີສູງກວ່າມາເຄີ. 他的口語比我好 ລາວເວົ້າພາສາຈີນດີກວ່າຂ້ອຍ. 我的口語比他流利 ຂ້ອຍເວົ້າພາສາຈີນຫຼຽນໄຫຼກວ່າລາວ. ໝາຍເຫດ ຄຳວິເສດ ເຊັ່ນ 很 真 非常 ຈະວາງໄວ້ໜ້າຄຳຄຸນນາມໃນປະໂຫຍກບໍ່ໄດ້. ຂໍ້ 2 ນ້ອຍ ເມື່ອຕົວສະແດງເປັນຄຳກຳມະຈະມີໂຄງສ້າງດັ່ງນີ້. 我比他喜欢音乐 ຂ້ອຍມັກເພງກວ່າລາວ. 笨米比馬克喜歡學習 ບຸນມີມັກຮຽນກວ່າມາເຄີ. ຂໍ້ທີ 3 ຖ້າກຳມະໃນປະໂຫຍກມີສ່ວນເສີມບອກສະພາບການປາກົດຮ່ວມດ້ວຍ ຈະມີໂຄງສ້າງດັ່ງນີ້. 他比我說得好 ລາວເວົ້າໄດ້ດີກວ່າຂ້ອຍ. 柏橋比馬克說得流利 ບົວແກ້ວເວົ້າຫຼຽນໄຫຼກວ່າມາເຄີ. 他說得比我好 ລາວເວົ້າດີກວ່າຂ້ອຍ. 柏橋說得比馬克流利 ບົວແກ້ວເວົ້າໄດ້ດີກວ່າມາເຄີ ຫຼຽນໄຫຼກວ່າມາເຄີເນາະ. ຂໍ້ທີ 4 ນ້ອຍເນາະ A 不比 B ໝາຍເຖິງ A 跟 B 差不多 A ກັບ B ໃກ້ຄຽງກັນ. ໂຄງສ້າງປະໂຫຍກແບບນີ້ມັກໃຊ້ເພື່ອຈະສະແດງວ່າບໍ່ເຫັນດີນຳ. ຕົວຢ່າງເຊັ່ນ 你比他大 对嗎? ເຈົ້າໃຫຍ່ກວ່າລາວ ແມ່ນບໍ່? ເຈົ້າໃຫຍ່ກວ່າລາວ ຖືກບໍ່? B 不 我不比他大 ບໍ່ ຂ້ອຍບໍ່ໄດ້ໃຫຍ່ກວ່າລາວ.